ພິທີສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ 13 ສິງຫາ 1950 ຫາ 13 ສິງຫາ 2025 ໄດ້ຈັດຂຶ້ນໃນວັນທີ 31 ຕຸລາ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ, ມີທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ, ພ້ອມດ້ວຍອະດີດການນຳຂັ້ນສູງພັກລັດ, ຄະນະລັດຖະມົນຕີ, ພະນັກງານຫຼັກແຫຼ່ງຂອງບັນດາກົມ, ວິສາຫະກິດອ້ອມຂ້າງກະຊວງການເງິນ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ ໄດ້ກ່າວເປີດພິທີສະເຫຼີມສະຫຼອງວັນສ້າງຕັ້ງຂະແໜງການເງິນຄົບຮອບ 75 ປີ, ຊຶ່ງເປັນຂີດໝາຍສຳຄັນຕໍ່ການເຕີບໃຫຍ່ຂະຫຍາຍຕົວຂອງຂະແໜງການເງິນໃນຕະຫຼອດ 75 ປີຜ່ານມາ, ທີ່ໄດ້ສ່ອງແສງໃຫ້ເຫັນເຖິງການປະກອບສ່ວນອັນສຳຄັນຢ່າງຕັ້ງໜ້າຂອງການນຳ ກໍຄືພະນັກງານລັດຖະກອນຂະແໜງການເງິນໃນແຕ່ລະຮຸ່ນແຕ່ລະສະໄໝຜ່ານມາ, ທັງເປັນການຈາລຶກຜົນງານ ແລະ ຄຸນງາມຄວາມດີອັນສູງສົ່ງ ທີ່ປະກອບສ່ວນເຂົ້າໃນການສ້າງສາ ແລະ ພັດທະນາປະເທດຊາດ. ສະນັ້ນ, ບົນພື້ນຖານມູນເຊື້ອ ແລະ ຜົນສຳເລັດໃນໄລຍະຜ່ານມາ ຈະເປັນເຂັມຊີ້ທິດເຍືອງທາງໃຫ້ພວກເຮົາສືບຕໍ່ເສີມຂະຫຍາຍ ແລະ ເຊີດຊູມານະຈິດປະຕິວັດຂອງພະນັກງານຮຸ່ນສືບທອດໃຫ້ສູງຂຶ້ນ, ເຮັດໃຫ້ຂະແໜງການເງິນມີຄວາມເຂັ້ມແຂງ ແລະ ກ້າວໄປຢ່າງບໍ່ຢຸດຢັ້ງ, ພ້ອມກັນຜ່ານຜ່າອຸປະສັກ ແລະ ສິ່ງທ້າທາຍ, ທົດສອບນານາປະການ ເພື່ອກ້າວໄປສູ່ຈຸດໝາຍທີ່ພັກເຮົາໄດ້ກຳນົດໄວ້, ຊຶ່ງຈະຕ້ອງໄດ້ສຸມໃສ່ຜັນຂະຫຍາຍທິດທາງ ແລະ ນະໂຍບາຍຂອງພັກໃນໄລຍະໃໝ່ ທີ່ຕິດພັນກັບວຽກງານຂະແໜງການເງິນ, ໂດຍຈະສູ້ຊົນປະຕິບັດຄຳຂວັນ ພັດທະນາວຽກງານການເງິນແຫ່ງລັດໃຫ້ກ້າວເຂົ້າສູ່ໄລຍະໃໝ່ທີ່ມີຄວາມເຂັ້ມແຂງ, ໝັ້ນຄົງ, ເປັນເຈົ້າຕົນເອງ, ເຂັ້ມງວດ, ໂປ່ງໃສ, ຍຸຕິທຳ ແລະ ທັນສະໄໝ, ບົນຈິດໃຈບຸກທະລຸການສ້າງທ່າຫັນປ່ຽນໃໝ່ຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ເປັນຮູບປະທຳ, ພ້ອມກັນຍົກສູງບົດບາດຢືນຢູ່ແຖວໜ້າໃນການຕັດສິນບັນຫາດ້ານເສດຖະກິດການເງິນຂອງຊາດຢ່າງເດັດດ່ຽວ ແລະ ກ້າຕັດສິນໃຈສູງໃຫ້ສົມກັບບົດບາດທີ່ວ່າ ການເງິນປຽບເໝືອນໝາກຫົວໃຈ, ເປັນສາຍເລືອດໃຫຍ່ໃນລະບົບເສດຖະກິດຂອງປະເທດ. ໂອກາດນີ້, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ກ່າວຄຳປາໄສຕໍ່ພິທີຄັ້ງນີ້ວ່າ, ຂະແໜງການເງິນມີບົດບາດສຳຄັນຢ່າງໃຫຍ່ຫຼວງໃນການປະກອບສ່ວນຈັດຕັ້ງຜັນຂະຫຍາຍສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສຸມໃສ່ຢ່າງຕັ້ງໜ້າໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ເຮັດໃຫ້ພື້ນຖານເສດຖະກິດການເງິນຂອງພວກເຮົາຄ່ອຍໆດີຂຶ້ນເທື່ອລະກ້າວ, ຜ່ານການສ້າງເງື່ອນໄຂດັດສ້າງ ແລະ ກໍ່ສ້າງເສດຖະກິດ, ຂະຫຍາຍວັດທະນະທຳ, ການສຶກສາ, ສາທາລະນະສຸກ, ແນໃສ່ແກ້ໄຂຄວາມຮຽກຮ້ອງຕ້ອງການອັນຮີບດ່ວນ ແລະ ຈຳເປັນຂອງປະຊາຊົນ. ພ້ອມກັນນັ້ນ, ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ຍັງໄດ້ເນັ້ນຕື່ມອີກວ່າ, ຂະແໜງການເງິນຕ້ອງເພີ່ມທະວີສຶກສາອົບຮົມການເມືອງໃຫ້ພະນັກງານ, ເພີ່ມທະວີຄວາມເປັນເຈົ້າການ, ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ເປັນຮູບປະທຳ, ສືບຕໍ່ສຸມໃສ່ຈັດຕັ້ງປະຕິບັດນະໂຍບາຍ ແລະ ມາດຕະການຄຸ້ມຄອງເສດຖະກິດມະຫາພາກດ້ານການເງິນເງິນຕາ ເພື່ອສ້າງຄວາມໝັ້ນທ່ຽງ ແລະ ຮັບປະກັນສະຖຽນລະພາບໃຫ້ເສດຖະກິດແຫ່ງຊາດ, ສຸມໃສ່ຮັກສາສະຖຽນລະພາບການບໍລິຫານໜີ້ສິນສາທາລະນະ, ສືບຕໍ່ສຸມໃສ່ການພັດທະນາ ແລະ ຍົກສູງຄຸ້ມຄອງການເງິນແຫ່ງລັດເປັນທັນສະໄໝ, ລວມສູນ ແລະ ເປັນວິທະຍາສາດ. ໃນພິທີສະເຫຼີມສະຫຼອງວັນທີ່ມີຄວາມໝາຍສຳຄັນຄັ້ງນີ້ ໄດ້ປະດັບຫຼຽນໄຊອິດສະຫຼະຊັ້ນສາມໃຫ້ກະຊວງການເງິນ, ພ້ອມທັງມອບໃບຍ້ອງຍໍຜົນງານປີ 2024 ໃຫ້ບັນດາກົມອ້ອມຂ້າງກະຊວງການເງິນ ແລະ ມອບໃບຍ້ອງຍໍໃຫ້ 35 ບໍລິສັດທີ່ມີຜົນງານດີເດັ່ນໃນການມອບພັນທະເຂົ້າໃນງົບປະມານແຫ່ງລັດ. ນອກຈາກນີ້, ບັນດາການນຳພັກລັດ ແລະ ບັນດາແຂກທີ່ເຂົ້າຮ່ວມ ຍັງໄດ້ຮັບຊົມວິດີໂອມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງຂະແໜງການເງິນ 75 ປີ ແລະ ໄດ້ຢ້ຽມຊົມການວາງສະແດງຮູບພາບກ່ຽວກັບການເຄື່ອນໄຫວວຽກງານການເງິນ ແລະ ຜະລິດຕະພັນຂອງບັນດາກົມອ້ອມຂ້າງກະຊວງການເງິນອີກດ້ວຍ.